ມື້ນີ້ໄດ້ມາຂ້ຽນງົວເນາະ ຂ້ຽນງົວຢູ່ສະຖານທີ່ເປັນດອນ ເປັນປ່າ ເປັນຈັ່ງຊັ້ນ ຫຍ້າກໍບໍ່ຄ່ອຍມີປານໃດພີ່ນ້ອງເອີຍ. ອັນນັ້ນເບື້ອງນັ້ນມັນກໍເປັນທົ່ງນາຂອງເຂົາເນາະ ເປັນທົ່ງນາ ທົ່ງກວ້າງ ທົ່ງໃຫຍ່ເນາະ ມັນກໍມີຫຼາຍຖຽງຢູ່ເນາະ. ອັນນີ້ໄດ້ມາຂ້ຽນງົວ ງົວມັນກະບໍ່ໄດ້ວ່າເປັນ ມັນກໍບໍ່ຮູ້ຈັກເຈົ້າຂອງດອກ ງົວກໍດີ ເຮົາເອງ ເຮົາເຂົ້າໃຈເອງວ່າເປັນງົວເຮົາ ທີ່ຈິງແລ້ວມັນກໍບໍ່ແມ່ນງົວເຮົາດອກ ເປັນງົວສົມມຸດ ແຕ່ຜູ້ເວົ້າຢູ່ຍັງເປັນນາມສົມມຸດຄືກັນ ມັນເປັນລະຄອນຫຼອກລວງເທົ່ານັ້ນເອງ ພີ່ນ້ອງເອີຍ ເປັນລະຄອນຕົບຕາ. ເຮົາມາສຳຄັນໝັ້ນໝາຍວ່າເປັນງົວເຮົາ ແຕ່ງົວມັນກໍບໍ່ເຄີຍວ່າມັນບໍ່ເຫັນເຮົາເລີຍວ່າເຮົາເປັນເຈົ້າຂອງຂອງມັນ ມັນບໍ່ຮູ້ຈັກອີ່ຫຍັງເລີຍງົວຫັ້ນ.